ການເຮັດຢູທູບນີ້ ຫຼາຍຄົນຄືຊິຢາກຮູ້ເນາະ ມັນປ່ຽນຊີວິດຕົວເອງໄດ້ບໍ່ ແລ້ວກະເຮັດໃຫ້ເຮົາສາມາດເອີ້ນຄຳວ່າລວຍໄດ້ບໍ່? ເດີ ຄຳຖາມແລກ ນ້ອງຢາກຖາມອ້າຍອາລີວ່າ ຈຸດເລີ່ມຕົ້ນ ແລະ ມີແຮງຈູງໃຈອີ່ສັງບໍ່ ທີ່ແບບຢາກໃຫ້ອ້າຍມາເຮັດຢູທູບ? ອໍ ຈຸດເລີ່ມຕົ້ນບໍ່? ແມ່ນ. ຄວາມຄິດຕອນຍັງນ້ອຍຢາກອອກໂທລະທັດ. ອໍ ຢາກອອກໂທລະທັດ. ແມ່ນ ແຕ່ວ່າເຮົາບໍ່ໄດ້ມີໂອກາດວ່າຊິໄດ້ອອກໂທລະທັດດອກ. ແຕ່ວ່າມັນກໍໄດ້ປ່ຽນຄວາມຄິດໃນເມື່ອເຕັກໂນໂລຢີມັນພັດທະນາຂຶ້ນ ມັນມີໂທລະສັບຖ່າຍວິດີໂອໄດ້. ກໍແຄ່ແບບຢາກເຂົ້າໄປຢູ່ໃນໂທລະສັບນະ ໃຫ້ຄົນອື່ນຖ່າຍເອົາ ແລ້ວກໍສອງມາກໍຮູ້ຈັກອິນເຕີເນັດ. ຮູ້ຈັກອິນເຕີເນັດກໍເລີຍວ່າ ຂະນະເຮົາຊິຖ່າຍໃນໂທລະສັບເຮົາກໍໄດ້ ເຮົາເອົາລົງແລ້ວຄົນອື່ນສາມາດເສີດເບິ່ງໄດ້ນະ. ແລ້ວກໍສອງມາເປັນດາລາ. ເຮົາຢາກເປັນດາລາ ກໍເລີຍແບບມັນຂ້ອງຈອງກັນ ຄືແບບເຮົາ ຄວາມຄິດເຮົາຢາກອອກໂທລະທັດ ແລ້ວເຮົາຢາກເປັນດາລາ ຢາກໃຫ້ຄົນອື່ນຮູ້ຈັກ. ກ່ອນອັນຊິມາເຮັດນີ້ ມີຄົນຊວນມາເຮັດບໍ່ ຫຼືວ່າອ້າຍເປັນຄົນແບບຢາກເຮັດເອງ? ມີ ອັນ ອ້າຍຂຽວຈັກເດ. ອ້າຍຂຽວຈັກເດເປັນຄົນຊວນມາເຮັດຄລິບນຳກັນ. ກ່ອນຊິຮູ້ຈັກຖ່າຍຄລິບກໍຄືລາວຊວນຖ່າຍໄດ້ ຈຶ່ງຮູ້ວ່າຄຳວ່າຄລິບ. ຕະກີ້ກໍບໍ່ຮູ້ຫຍັງເລີຍ. ຄລິບ ແມ່ນ. ຄືວ່າ ຖ່າຍໜັງ. ມີອ້າຍຂຽວມາຊວນ ກໍເລີຍວ່າຕັດສິນໃຈເຮັດຢູທູບແບບນີ້ເລີຍ. ແມ່ນ ທຳອິດບໍ່ໄດ້ຈັກຢູທູບ ຈັກແຕ່ເຟສບຸກ. ຢູໄລ ບໍ່ແມ່ນເຟສບຸກ ກໍມັນຊື່ຢູໄລ. ອັນ ທຳອິດເຕັ້ນກ່ອນ ເຕັ້ນກັບອ້າຍຂຽວຈັກເດກ່ອນ. ໂອ້ ກ່ອນຊິມາເຮັດຢູທູບນີ້ ອ້າຍເຕັ້ນບີບອຍຫຍັງ ຮິບຮອບກ່ອນບໍ່? ແມ່ນ ເຕັ້ນບີບອຍ ເຕັ້ນຮິບຮອບກ່ອນ. ຫຼັງຈາກເຕັ້ນບີບອຍຮິບຮອບແລ້ວ ແລ້ວກໍເລີ່ມຕັດສິນໃຈມາເຮັດຢູທູບ. ບໍ່ ອັນນັ້ນ ຫຼືວ່າລົງຢູໄລກ່ອນ ລົງເຟສບຸກກັນກ່ອນ. ສະແດງວ່າເຮັດເຟສບຸກກ່ອນ ແລ້ວຈັ່ງມາຄ່ອຍເລີ່ມຕົ້ນຢູທູບ. ບໍ່ຮູ້ຈັກຢູທູບເລີຍແຕ່ກີ້. ມາຮູ້ຈັກຕອນດັງແລ້ວ ແຕ່ກີ້ສົນແຕ່ໃນເຟສບຸກ. ກ່ອນຊິວ່າກ້າຖ່າຍ ກ້າຫຍັງ ກ້າເຮັດ ຄືແບບໜຶ່ງເຮົາກ້າສະແດງອອກຢູ່ແລ້ວ ໜຶ່ງເຮົາເຕັ້ນ ເຮົາຜ່ານຫຼາຍເວທີ ແລ້ວກໍສອງມາເຮົາຜ່ານການແບບຮຽນລະຄອນເວທີ ບໍ່ໄດ້ໄປຮຽນໃນໂຮງຮຽນ ໃນຫຍັງ ບໍ່ມີໃຜສອນ ກໍຄືແບບເຮົາແອບກັນເອງ ແອບກັນເອງ ຫຼິ້ນກັນເອງນີ້ນະ ກໍເລີຍແບບມັນປະສົມປະສານກັນຢູ່ໃນຫັ້ນ ກໍເລີຍອອກມາເປັນຄວາມກ້າ. ຢ່າງສອງມາກໍຄືແບບເຮົາເຄີຍເຮັດແບບນັ້ນ ແລ້ວກໍເວລາເຂົາວາງສະຄຣິບມາ ເຮົາຫຼິ້ນສົດໄດ້ເລີຍ ໂດຍທີ່ບໍ່ຕ້ອງໄປອ່ານຫັ້ນນະ ເພາະມັນດ້ວຍຄວາມຂີ້ດື້ເຮົາແຕ່ຍັງນ້ອຍໆ. ບັດນີ້ຄືແບບຍອດວິວຄລິບແລກອ້າຍນີ້ ເອົາຈັກວິວ? ຍອດວິວຄລິບແລກໆອ້າຍເລີຍນະ ແລ້ວກໍມີຄວາມແບບວ່າຕື່ນເຕັ້ນບໍ່ ດີໃຈບໍ່ ທີ່ຍອດວິວຄລິບແລກເຮົາເຮັດລົງ ແລ້ວມີຄົນເບິ່ງບໍ່? ແລກໆເນາະ ຖ່າຍກໍຖ່າຍຄລິບແລກເດ້ ຖ່າຍກັບອ້າຍຂຽວຈັກເດ ຄລິບກິນກະແດມ ແຕ່ດຽວນີ້ຫາຄືຊິບໍ່ເຫັນແຫຼະ ແຕ່ວ່າຖ່າຍນຳລາວປຶບນີ້ ລາວເອົາລົງ ຄົນກົດໄລກໍ 100 ປາຍ. ໂອ້ 100 ປາຍ ຖືວ່າຫຼາຍເດ້ ແຕ່ກີ້ຄົນເຂົາບໍ່ຈັກຫຼິ້ນໃດ ເຂົາບໍ່ຈັກຫຼິ້ນເຟສບຸກ ເຂົາບໍ່ຈັກລົງວິດີໂອນະ ເຂົາບໍ່ຈັກລົງ ເຂົາລົງແຕ່ຮູບ. ມັນບໍ່ມີໃຜກ້າດອກ ຊິໄປຖ່າຍວິດີໂອລົງ ຄືແຕ່ກີ້ ມັນຊິກ້າເຮັດບ້າໆບໍໆ ຄືຈັ່ງຊີ້ ເຂົາເບິ່ງເຂົາກໍມັກ ບັດນີ້ໃຈຂຶ້ນ ໃຈຂຶ້ນແບບ ເອີ້ນໜ້າມັກຍອງຫັ້ນນະ. ຄົນເຮົາຄັນບໍ່ໜ້າມັກຍອງນີ້ເຮັດບໍ່ໄດ້ ດ້ວຍຄວາມໜ້າມັກຍອງ ສົມມຸດໄປຫຼິ້ນຮ້ານເຫຼົ້າຮ້ານເບຍ ນີ້ຂ້ອຍຖ່າຍລົງນີ້ໄດ໋ ໃຫ້ເຂົາເບິ່ງ ໃຫ້ເຂົາເບິ່ງ ໃຫ້ເຂົາເບິ່ງວ່າເຮົາເຮັດຄລິບລົງ. ນະ ແບບໄປແຊໃຫ້ແດ່ເດີ ບໍ່ຈັກຄຳວ່າແຊດອກ ເຂົ້າໄປເບິ່ງແດ່ເດີ. ຊື່ຂຽວ ຂຽວຊື່ໆ ເພາະວ່າລາວເອົາລົງເຟສສ່ວນໂຕລາວນະ ແຕ່ກີ້ບໍ່ຈັກຄຳວ່າເພຈ ກໍໃຫ້ເຂົາໄປເບິ່ງແດ່ເດີ ບາງທີກໍເອົາວິດີໂອລາວມາລົງຂອງຕົວເອງນຳ ແລ້ວກໍໃຫ້ຄົນອື່ນເບິ່ງຫຍັງຫັ້ນນະ. ມາບັດນີ້ກໍຄືແບບຄົນທີ່ວ່າເຮົາຊວນມາເຮັດຄລິບຫຍັງນຳນະ ເຂົາກໍແຄ່ແບບຕາມກະແສຊື່ ພໍເຮັດໄປເຂົາກໍເລີ່ມຫາຍໄປ ເຂົາກໍບໍ່ເຮັດນຳ ກໍເຫຼືອແຕ່ອ້າຍສອງຄົນ ກໍໃຫ້ຂຽວຄືເກົ່າ. ຄືອ້າຍເຮັດຄລິບມາແບບນີ້ເນາະ ເລີ່ມມີຄົນຮູ້ຈັກແລ້ວ ຜູ້ຕິດຕາມຫຼາຍແລ້ວ ແລ້ວມັນມີມື້ໃດມື້ໜຶ່ງບໍ່ທີ່ເຮັດໃຫ້ອ້າຍແບບວ່າທໍ້ສຸດໆ ແລ້ວກະແບບບໍ່ມີແຮງ ບໍ່ຢາກເຮັດຕໍ່ແລ້ວ ຫຼືວ່າແບບມີຄົນຄອມເມັນ ມີອີ່ສັງບໍ່ ຫຼືວ່າມັນກົດດັນຕົວເອງຫັ້ນນະ ແບບມັນມີມື້ໃດມື້ໜຶ່ງທີ່ເປັນຍ້ອນຫຍັງ ແລ້ວກະມີມື້ທີ່ອ້າຍທໍ້ບໍ່ ແລ້ວກະແບບບໍ່ຢາກເຮັດເລີຍຫັ້ນນະ ວ່າເປັນສາເຫດຍ້ອນຫຍັງ ມີບໍ່ໂຕນີ້? ມີ ແຕ່ມັນຊິແຕກຕ່າງຈາກຄົນອື່ນເດີ. ການທີ່ວ່າທໍ້ບໍ່ໄດ້ເຮັດຄລິບນີ້ກໍຄືແບບມັນຫຼົງຕົວເອງຫຼາຍ. ຫຼົງຕົວເອງ ແຕ່ວ່າພວກທີ່ມາດ່າມາຫຍັງສະເທືອນພວກອ້າຍບໍ່ໄດ້ ໜຶ່ງ ຖືກສອນມາດີ. ແຕ່ວ່າອ້າຍນີ້ຢູ່ໃນໂອກາດທີ່ວ່າຖືກສອນມາດີ. ຢູ່ກັບອ້າຍຂຽວ ອ້າຍຂຽວລາວສອນດີ ຄືແບບລາວວ່າຢ່າໄປສົນຄອມເມັນ ເຮັດໃນສິ່ງທີ່ເຮົາເຮັດ ເຮັດລົງໄປໂລດ. ແລ້ວກະສອງມາ ເວລາລົງຄລິບ ລົງຊື່ໆ ລົງໄປໂລດ ບໍ່ຕ້ອງກັບເຂົ້າໄປເບິ່ງ ບໍ່ຕ້ອງໄປເບິ່ງວ່າໃຜກົດຍອດເທົ່າໃດເທົ່າໃດ. ແຕ່ກ່ອນຫັ້ນເຂົ້າໄປເບິ່ງ ແຕ່ກ່ອນ ເຂົ້າໄປເບິ່ງວ່າຜູ້ໃດມາກົດແດ່ ຈັກຄົນເບິ່ງອີ່ຫຍັງແມ່ນບໍ່? ແຕ່ດຽວນີ້ບໍ່ເບິ່ງ ລົງຄລິບກໍດັງກໍຢ່າມັນ ເຂົາຊິມາເວົ້າໃຫ້ເຮົາຟັງເອງ. ຫັ້ນນະ ກໍຄືແບບຄົນຊິພິມດ່າເຮົາຫັ້ນ ມັນດ່າມ່ວນປາກເຮົາ ເຮົາບໍ່ໄດ້ຮັບຮູ້. ບາງຄົນກໍຊິແປກໃຈ ກູດ່າມັນປານນີ້ ມັນຄືມາລະເລີງຈັ່ງຊີ້ວະ ມັນຄືແບບ ຄືບໍ່ສົນໃຈ ກູນະ. ເຂົາເຫຼືອໃຈ ປ້າມັນເຫຼືອໃຈຢູ່ນະ ເພາະວ່າເຮົາບໍ່ໄດ້ຮູ້ຫຍັງວ່າມັນດ່າຫຍັງເຮົາ. ໄປຊັ້ນແຫຼະ ແລ້ວກໍຄືແບບເຮັດໃຫ້ທໍ້ ຄືແບບມັນຫຼົງຕົວເອງຫັ້ນນະ ກູລົງມື້ໃດກໍໄດ້ ຄລິບກູກໍດັງຢູ່ແລ້ວ. ບອກໄວ້ເດີ ພວກທີ່ວ່າດັງແລ້ວຍັງບໍ່ມີວຽກເຮັດນະ ເອົາຄວາມດັງຂອງຕົວເອງໄປຫາເງິນ ຢ່າເຮັດຄືພວກອ້າຍ. ວ່າແຕ່ກີ້ບໍ່ໄດ້ສົນກັບເງິນ ດັງຢູ່ ມີຄົນມາຈ້າງກໍບໍ່ໄປ ບໍ່ເຮັດ ບໍ່ເອົາເລີຍ. ບໍ່ເອົາ. ເພາະວ່າໜຶ່ງບໍ່ໄດ້ດິນໂຕ ສອງມາເຂົາມາແຍ່ງຄວາມສຸກເຮົາ ຄົນມາຈ້າງ. ອີ່ຫຼີ ເຮົາແບບໄປດີ້ນລົນກັບມັນໂພດນະ ໄປດີ້ນລົນແບບເອົາໃຈຄົນທີ່ມາຈ້າງໂພດ. ແບບ ຄືແບບຄົນມາຈ້າງນີ້ ປຽບເໝືອນຄົນມາກຳກັບເຮົາ. ພວກອ້າຍເປັນຄົນບໍ່ມັກຄົນທີ່ວ່າມາກຳກັບແບບ ຖ່າຍຄລິບຈັ່ງຊັ້ນເດີ ເຮັດຈັ່ງຊີ້ ເວົ້າຈັ່ງຊັ້ນ ເວົ້າຈັ່ງຊີ້. ອ້າຍເຄີຍເວົ້າແຕ່ຕົ້ນຄລິບແລ້ວ ພວກອ້າຍຫຼິ້ນສົດ ບໍ່ມີສະຄຣິບ. ເຫັນບໍ່ ພວກອ້າຍບໍ່ໄດ້ຮັບຣີວິວອີ່ຫຍັງ. ຄລິບພວກອ້າຍບໍ່ໄດ້ມີແບບທີ່ວ່າຣີວິວ ແຕ່ວ່າຄືສະໄໝນີ້ຄືແບບຜູ້ຈ້າງເຂົາບໍ່ໄດ້ກຳກັບເຮົາ. ເຫັນຕາມໂຊຊຽວແລ້ວ ຄືພວກຄຳຮັກຄຳຊາຍ ພວກດັງໆ ອີ່ຫຍັງແຕ່ລະຄົນນະ ເຈົ້າຫົວໂປກຫົວໂປກຫຍັງຫັ້ນ. ພວກທີ່ມາຈ້າງເຂົາບໍ່ໄດ້ກຳກັບ ເຂົາກຳກັບເຂົາເອງ. ເປັນສະໄຕເຂົາເອງ. ນັ້ນກໍຖືວ່າດີເນາະ. ນັ້ນນະ ແຕ່ອ້າຍຢາກບອກພວກແຕ່ກີ້ຫັ້ນນະ ມຶງຄືບໍ່ຄິດດຽວນີ້ ໃຫ້ກູກຳກັບເອງ ມຶງມາກຳກັບກູຫັ້ນນະ. ອັນນັ້ນມັນເຮັດພວກອ້າຍ ມັນເຮັດແບບໃຫ້ເຮົາກົດດັນບໍ່? ແມ່ນ ມັນກົດດັນກັນໂພດ. ການເຮັດຢູທູບນີ້ ຫຼາຍຄົນຄືຊິຢາກຮູ້ເນາະ ມັນປ່ຽນຊີວິດຕົວເອງໄດ້ບໍ່ ແລ້ວກະເຮັດໃຫ້ເຮົາສາມາດເອີ້ນຄຳວ່າລວຍໄດ້ບໍ່? ໄດ້ ສາມາດລວຍໄດ້. ຄືມັນປ່ຽນຊີວິດເຮົາເປັນແນວໃດ? ເອົາ ສົມມຸດເຮົາເຮັດຢູທູບນີ້ ຄືຫຼາຍຄົນຕ້ອງຢາກຮູ້ແນ່ນອນວ່າ ມັນເຮັດຢູທູບໄປນີ້ ມັນຄືຊິລວຍເວີຍ ມັນຄືຊິໄດ້ເງິນຫຼາຍເວີຍ ອີ່ຫຍັງປະມານນີ້ນະ. ຄັນປຽບທຽບກັບປັດຈຸບັນນີ້ ຄືແບບຖ້າຮູ້ໝັ່ນເຮັດ ກໍຄືລວຍໄວ ແລ້ວກໍໃຫ້ປຽບທຽບເໝືອນກັບເຮົາໄປໂຮງຮຽນ ຫຼືວ່າໄປເຮັດວຽກ. ເພາະວ່າໜຶ່ງ ຄັນຊ່ອງຈະຜ່ານຢູທູບແລ້ວ ປຽບເໝືອນຈະເປັນພະນັກງານຂອງເຂົາ. ພວກທີ່ເຂົ້າມາເບິ່ງກໍຄືແບບປຽບທຽບເໝືອນເຂົາເຂົ້າມາຊື້ສິນຄ້າເຮົາ ເຂົາເຂົ້າມາຊື້ນ້ຳກິນ ເຂົາເຂົ້າມາພັກໂຮງແຮມເຮົາ. ພວກທີ່ເຂົ້າມາເບິ່ງປຽບເໝືອນລູກຄ້າ. ໃຫ້ຄິດແບບນັ້ນ. ຖ້າວ່າມື້ໃດມື້ໜຶ່ງເຈົ້າບໍ່ອັບຄລິບ ເຈົ້າກໍບໍ່ໄດ້ເງິນແລ້ວ. ເຈົ້າຕ້ອງອັບລົງທຸກມື້ ທຸກມື້ ທຸກມື້. ອ້າຍຢາກບອກຫຍັງບໍ່ກັບທຸກຄົນທີ່ແບບວ່າໃຈຢາກເຮັດແຕ່ບໍ່ກ້າເຮັດ ຢ້ານສັງຄົມໂຈມຕີ ແລະ ຢ້ານຄົນອ້ອມຂ້າງແບບພາຍນອກນີ້ຊິເວົ້າຊິວ່າເຮົາ ແບບໃຈຢາກເຮັດແຕ່ວ່າຍັງບໍ່ກ້າເຮັດ ຢ້ານແບບສັງຄົມໂຈມຕີ ອ້າຍຢາກບອກຈັ່ງໃດກັບເຂົາບໍ່ວ່າ ຢາກໃຫ້ເຮັດຈັ່ງໃດ? ໂຕນີ້ຍັງມີກຳແພງກັ້ນຢູ່ ຄົນທີ່ວ່າຄິດແບບນັ້ນ ຍັງມີກຳແພງກັ້ນຢູ່. ໜຶ່ງ ເຮົາຕ້ອງໂລດຂ້າມມັນ ຄັນໂລດຂ້າມບໍ່ໄດ້ກໍຫາສິ່ວຫາຄ້ອນຕີກຳແພງທີ່ວ່າມັນກັ້ນຂ້າງເຮົາໄວ້. ຕ້ອງກ້າກັບມັນ ແບບສົມມຸດວ່າບາງຄົນບໍ່ກ້າສູ້ໜ້າຄົນພາຍນອກ ບໍ່ກ້າຈັບໂທລະສັບຂຶ້ນມາຖ່າຍຄລິບ. ລອງເຮັດເບິ່ງກ່ອນ ເຮັດເບິ່ງປຶບ ເຮັດແລ້ວມັນສະບາຍໃຈ ໂອເຄ ເຮົາໄປຖືກທາງ. ຄັນວ່າຍັງອາຍຢູ່ກໍບໍ່ເປັນຫຍັງ ຖ່າຍໃນຫ້ອງຜູ້ດຽວກໍໄດ້ ບໍ່ເປັນຫຍັງ. ຄັນບໍ່ກ້າອອກໄປສູ່ໂລກພາຍນອກ ແຄ່ເຮົາຢູ່ໃນໂລກໂຊຊຽວກໍໄດ້ ບໍ່ເປັນຫຍັງ. ມັນຄືແນວຄວາມຄິດເຮົາ ຄືອ້າຍຢູ່ຫ້ອງຊື່ນີ້ ເອົ້າ ກູຢາກເຮັດຫຍັງວະ ສັກລາຍດິນ ຖ່າຍຄລິບລົງກໍຖ່າຍຫັ້ນນະ. ບໍ່ຈຳເປັນຕ້ອງຢ້ານແບບວ່າກູທຸ່ມເທປານນີ້ ວິວໜ້ອຍ ຢ່າໄປຄິດຈັ່ງຊັ້ນ. ໄປລົງຄລິບທຸກມື້ທຸກມື້ ເຈົ້າດຸໝັ່ນ ມັນຊິດັນໃຫ້ເຈົ້າເອງ. ມັນຊິມີມື້ໃດມື້ໜຶ່ງຫັ້ນແຫຼະເນາະ ຈັ່ງໃດມັນກໍຕ້ອງມີມື້ໃດມື້ໜຶ່ງທີ່ເປັນແບບມື້ຂອງເຮົາຫັ້ນນະ. ເຮັດໄປເລື້ອຍໆ ແຕ່ບາງຄົນຍັງບໍ່ກ້າເດ້ ແບບວ່າເຮັດຄລິບລົງໄປຄລິບແລກເນາະ ຄົນມາເວົ້າມາວ່າມາດ່າ ຍ່າງໄປໃສກໍບັກຫ່ານີ້ຄືຜີບອກຜີບ້ານີ້ ຈະເຮັດແນວໃດ? ບາງຄົນກໍເລີ່ມທໍ້ໄດ໋ ເຮັດແນວນີ້. ຈັ່ງວ່າບາງຄົນສ່ວນຫຼາຍອາດຍັງບໍ່ກ້າເຮັດ ເພາະວ່າ ມັນເປັນກຳແພງກັ້ນເຮົາໄວ້. ບໍ່ຕ້ອງຫົວຊາ ໜຶ່ງເຮົາເຮັດໃຫ້ມີຄວາມສຸກ ຕາມທີ່ຄິດເນາະ. ຄັນຊິແຄຄົນທັງໂລກນີ້ ຊາດນີ້ເຮົາຄືຊິບໍ່ໄດ້ເຮັດຫຍັງເລີຍ ອີ່ຫຼີ. ຢາກບອກເນາະ ຄຳວ່າມື້ໃດມື້ໜຶ່ງມັນມີຢູ່ຈິງ. ກໍພຽງແຕ່ເຮົາຕັ້ງໃຈເຮັດ ກໍຄືແບບເຮົາເຫັນຜົນງ່າຍໆ ຄືແບບເຮົາຮຽນນີ້ຊະ ເອົ້າ ກູຢາກອ່ານໜັງສືເປັນເດ້ ນີ້ອ່ານເປັນ ມັນກໍມື້ໜຶ່ງຂອງເຮົາເດ້ ມື້ໃດມື້ໜຶ່ງມັນມາເຖິງແລ້ວ. ມັນຢາກດັງກໍພຽງແຕ່ວ່າເຮົາດຸໝັ່ນເຮັດ ກ້າສະແດງອອກ ມັນກໍເປັນມື້ຂອງເຈົ້າແລ້ວ ມັນກໍເປັນແສງສະຫວ່າງເດີໃກ້ເຂົ້າມາຫາເຮົາແລ້ວ. ໃຫ້ຄິດຈັ່ງຊັ້ນເນາະ ບໍ່ຕ້ອງຄິດຍາກ ອີ່ຫຍັງກໍຢ່າ ບໍ່ຕ້ອງຄິດຍາກ ແຕ່ເຮັດໄປໂລດ ທຸກຢ່າງກໍລວມໃນຄລິບນີ້ແຫຼະ ຕັ້ງແຕ່ຕົ້ນຈົນຈົບນີ້ແຫຼະ. ມັນເປັນກຳລັງໃຈໃຫ້ພວກເຈົ້າແລ້ວ ບໍ່ມີຄຳເວົ້າແນວໃດແລ້ວ. ມີແຕ່ໃຫ້ຟັງແຕ່ຕົ້ນຈົນຈົບ ແລ້ວກໍພໍເອົາໄປຄິດຈັ່ງຊັ້ນ. ລອງເບິ່ງ ຜູ້ໃດທີ່ບໍ່ກ້າເຮັດ ຫຼືວ່າໃຈຍັງບໍ່ກ້າ ຢ້ານຄົນອ້ອມຂ້າງ ຢ້ານສັງຄົມໂຈມຕີ ກໍລອງຕັດສິນໃຈອອກໄປເຮັດ ອອກໄປສູ້ເບິ່ງ ດຽວມັນຊິສາຍເກີນໄປ. ກໍ ກໍຄືເຮົາໃຊ້ຄຳວ່າລວຍໄດ້ເລີຍເນາະ ການເຮັດໂຊຊຽວອັນນີ້ ຢູທູບນີ້ ຫຼາຍໆຄົນກໍໜ້າຈະບໍ່ຮູ້ ບາງຄົນເຂົາກໍຊິວ່າ ຄັນວ່າມັນໄດ້ຫຼາຍປານນັ້ນ ເປັນຫຍັງທຸກໆຄົນຄືບໍ່ໄປເຮັດແຕ່ແນວນີ້ ຈະໄປເຮັດວຽກເຮັດຫຍັງ? ຫຼາຍຄົນບໍ່ເຂົ້າໃຈ ການເຮັດຄລິບ ເຈົ້າເວົ້າມັນງ່າຍຢູ່ ແຕ່ເຈົ້າມາລົງມືເຮັດແທ້ໆ ມັນບໍ່ງ່າຍຄືເຮົາຄິດເລີຍ. ບໍ່ໄດ້ງ່າຍ ມັນກໍບໍ່ໄດ້ຍາກ. ແມ່ນ ມີພຽງເທົ່ານີ້ແຫຼະ ມາຟັງເບິ່ງ ເອົາໄປປັບປຸງເບິ່ງ ເພາະວ່າອ້າຍເພິ່ນກະຜ່ານມາຫຼາຍຫັ້ນນະ ເພິ່ນກະຈຸດເລີ່ມຕົ້ນແລກໆຂອງລາວເຮົາກໍໜ້າຈະແມ່ນທີມງານລາວນີ້ແຫຼະ ຄັນຊິເວົ້າແລ້ວ ແຕ່ກີ້ເນາະ ຊ່ວງແລກໆ ກໍເວົ້າແລ້ວນະ. ຖ້າວ່າມັກກະຝາກກົດໄລກົດແຊໃຫ້ເຮົາແດ່ເດີ. ມັນຜິດມີຢູ່ຈິງ.